ຄ່ອຍ ຄ່ອຍ. ແລ້ວອີຕູດໄປໃສ? ຕູດມາພີ້ແມ. ຢຸດ ຢຸດ ຍົກມາພີ້. ຢືນ ຢືນດີໆ. ເຮືອນໃຜຫັ້ນນະ? ເຮືອນໃຜ? ເຮືອນໃຜແລ້ວ? ຮະ? ບໍ່ຈື່ແລ້ວ. ຢຸດ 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 ມັນຊິລົງຄ່ອຍນີ້ນະ. ເຮືອນໃຜ? ບ້າເຮືອນນະ. ເຮືອນໃຜ? ເຮືອນຄົນຕະກີ້ພຸ້ນນີ້. ເອົາ ບໍ່ຈື່ແລ້ວ ຢ່າສຸຍ່າງໄປແມ່ ມັນອີຕົກລົງນີ້ນະ. ຢືນເບິ່ງນີ້ ຢືນເບິ່ງຫົນທາງ ເບິ່ງລົດໄປລົດມານີ້ນະ. ບໍ່ຈື່ແລ້ວ ເຮືອນໃຜນະ? ນະ ປ້າບຸນພັນ. ຫ້ອງປ້າບຸນພັນ ລາວໄປຢູ່ໃສ? ຕາຍແລ້ວ. ຕາຍແລ້ວ ຕາຍແລ້ວ ໃຜເອົາ ໃຜເອົາ? ເອົາໝີ ເອື້ອຍໝີ. ເຂົາເຈົ້າຊື້ເອົາຊື້ ນະ. ປີລະງາມນະ. ແລ້ວຢູ່ເຮືອນຖັດໄປຫັ້ນເດ ແມ່ນເຮືອນໃຜ? ເຮືອນລຸ່ມຫັ້ນນະ. ເຮືອນໃຜ? ເຮືອນອາລ່າ. ອາລ່າ. ເຮືອນປ້າໝີເດ ຢູ່ໃສຊັ້ນ? ລຸ່ມພຸ້ນນະ. ລຸ່ມອີກ. ບໍ່ສຸຕູດໄປ ມັນອີຕົກນີ້. ໄປໄດ້ ຕູດມາ ກັບຄືນ. ຄ່ອຍ ຕູດມາ. ຕູດມາທາງນີ້ ຕູດມາທາງນີ້ ດຶງມາທາງນີ້. ເກັ່ງ. ຢືນດີໆກ່ອນ ຢືນດີໆກ່ອນ ຍ່າງດີໆ. ພັກຜ່ອນຄັນເມື່ອຍນະ. ດຽວ ດຽວ ເອົາມາກິນເຂົ້າຢູ່ນອກນີ້ຊະ. ຂ້ອຍອັນນັ້ນ ເອົາຕັ່ງມາໃຫ້ເຈົ້ານັ່ງ ແລ້ວຂ້ອຍຊິມາປ້ອນເຂົ້າເຈົ້າເດີ. ຢູ່ນີ້ ກິນຢູ່ນອກເອົາມື້ນີ້ນະ. ແຊບອະ ລຽວເບິ່ງໜ້າເດ້. ກິນຄ່ອຍໆ. ບໍ່ຕ້ອງນັ່ງຫຼັງກົງແມ ອີງ. ແຊບອະ? ວັນຫຍັງ? ມື້ນີ້ວັນທິດ. ຍັງຈັກມື້? ລອງໄລ່ເບິ່ງດູ. ຍັງສີ່ມື້ ຍັງສີ່ມື້. ໂອ້ຍ ຍັງສີ່ມື້ຈະມອບອີ່ໝາແລ້ວ. ເຈົ້າບໍ່ໄປມ້ຽນຫ້ອງຖ້າເພິ່ນນະ? ພໍ່ກໍໄປມ້ຽນ. ຢູ່ແລ້ວຕິ ນະ. ຫຼັງໃຫຍ່ອະ ເຮືອນເຈົ້າຢູ່ພຸ້ນ. ເອົາຫ້າຫ້ອງ. ປ້າ ຫ້າຫ້ອງພຸ້ນນະ. ຫຼັງໃຫຍ່ໃດເນາະ. ເຮືອນພໍ່ເຮືອນແມ່. ເອົາສົດໆກິນແມ ສົດໄປ. ໝໍ້ອີ່ໝົດແລ້ວ. ສົດເອົາເຂົ້າຫັ້ນເດໂອ. ສົດເອົາແຕ່ນ້ຳເວີຍ. ແລ້ວຍ້າຍມາຢູ່ນຳຜົວ. ແລ້ວເຈົ້າມາຢູ່ບ້ານຄົກວ່ານຳໃຜຊັ້ນ? ມາຢູ່ບ້ານຄົກວ່າກ່ອນຕິ? ຢູ່ນຳພໍ່ນຳແມ່. ອ້າວ ຢູ່ບ້ານຄົກວ່າກໍມີ? ບ້ານພໍ່ບ້ານແມ່. ເອົ້າ ຫາກວ່າມື້ກີ້ຢູ່ບ້ານຄົກສະໄລ. ແລ້ວເຂົາເຈົ້າຍ້າຍມາ. ຍ້າຍມາຢູ່ບ້ານຄົກວ່າຫັ້ນ. ເຮືອນຫຼັງໃດຢູ່ຄົກວ່າ? ຫຼັງເນົາ ນະ. ແລ້ວຄົກສະໄລຫັ້ນຂາຍຖິ້ມ. ແຕ່ວ່າເຈົ້າເກີດຢູ່ໃສ? ຢູ່ຄົກສະໄລ. ແລ້ວຈຶ່ງຍ້າຍ ຈັກປີ ເຈົ້າເປັນສາວແລ້ວຕິມາຢູ່ຄົກວ່ານະ? ເອົາຖິ້ມແມນະ. ເຈົ້າກໍຈື່ລາວ ແມ່ນໃຜຫັ້ນ? ແມ່ນໃຜ? ໝີ. ຈື່ໝີ. ຕີນໝູ. ນ້ຳຕີນໝູ. ຂາຍໃຫ້ໃຜ? ຂາຍໃສ່ບ້ານໝີ. ເຈົ້າໄປຊື້ຢູ່ຕະຫຼາດໃດ? ຕະຫຼາດຊຸມື້ນີ້ນະ. ນະ ຖືກເນາະ. ແລ້ວເຂົ້າປຸ້ນໄປເອົາຢູ່ໃສ ນຳໃຜຊັ້ນ? ສຸກ. ສຸກໄປເລີຍ ນະ. ສຸກບ້ານໃຕ້ນີ້ນະ ເຂົາເຈົ້າເຮັດ. ເຂົາເຈົ້າບີບນີ້. ແມ່ເຂົາເຈົ້າບີບ. ບໍ່ຍັງແລ້ວ ແລ້ວ ຕາຍໝົດແລ້ວ. ຖາມຫາຜູ້ຕາຍມາລະອີກມາລະ. ເຖົ້າໝີກໍຕາຍແລ້ວຊັ້ນນະ. ຢາກເລີຍ. ເປັນສາວແລ້ວກິນແຕ່ເຫຼົ້າຂາວຕິ? ບໍ່ ບໍ່ໄດ້ກິນ. ເຫຼົ້າຂາວກໍເມົາ ແນ່ ແລ້ວກິນເບຍ ແລ້ວເຖົ້າມາ 80 ປີແລ້ວກິນເບຍ. ເປັນຜູ້ເຖົ້າຂີ້ເຫຼົ້າຊ້ຳເນາະ ຕອນເປັນສາວແລ້ວບໍ່ເປັນນັ້ນນະ.